ມາຢ້ຽມເຂົານຳ ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີນະ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ລ່າສຸດອາຈານເກັ່ງກາດ ແລະ ອິນເຕີໄດ້ອອກມາເຮັດຄລິບເຄື່ອນໄຫວ ບອກໃຫ້ພີ່ນ້ອງຊາວລາວຊາວໄທໄດ້ເຂົ້າໃຈເຖິງການມາລ່ອງແຈ້ງຄັ້ງນີ້ມີເປົ້າໝາຍອີ່ຫຍັງແດ່ ແລ້ວຈະສືບຕໍ່ເລື່ອງກູ້ໄພໃນຖ້ຳຫຼືບໍ່? ຄລິບນີ້ອາຈານເກັ່ງກາດເວົ້າຄົບຈົບໃນຄລິບດຽວ. ສະຫວັດດີ ສະບາຍດີ FC ແຟນຄລັບ ພີ່ນ້ອງທັງຊາວລາວ ແລະກະຊາວໄທ ມາພົບມາພໍ້ກັນ ຄ້ອຍຄ່ຳຍາມແລງ ຕາເວັນຕົກ ຄວາມມືດກຳລັງເລີ່ມເຂົ້າມາແລ້ວ ທ່ານຜູ້ຊົມ FC ແຟນຄລັບ. ເມື່ອປະມານເກືອບ 1 ຊົ່ວໂມງທີ່ຜ່ານມານີ້ ອາຈານຕິງລີໄດ້ຕັດສິນໃຈເຮັດຄລິບຊີ້ແຈງເລື່ອງການມາລ່ອງແຈ້ງຄັ້ງນີ້ເນາະ. ເພິ່ນບອກວ່າມາຢ່າງລັບໆ ແມ້ແຕ່ກະທັ່ງຍົນ ຫຼືວ່າເຮລິຄອບເຕີກະບໍ່ຂໍນຳທາງການລາວ, ນັ່ງລົດ 7 ຊົ່ວໂມງມາເນາະ. ມີເປົ້າໝາຍຫຼັກໆນັ້ນກະຄື ເພິ່ນບອກວ່າ ມາຜູກຄໍຕໍ່ແຂນຮັບຂວັນໃຫ້ກັບທ້າວເອ ໜຶ່ງໃນນ້ອງຊາຍຜູ້ທີ່ຕິດໃນຖ້ຳ ແລະ ບັງເອີນມາເຈີກັບບຸນບັ້ງໄຟ ໄດ້ຮັບການຕ້ອນຮັບຈາກທ່ານເຈົ້າເມືອງ ແລະ ເພິ່ນກໍຍັງບອກວ່າປະຕິເສດບໍ່ໄດ້ເນາະ ວ່າບໍ່ໄດ້ເຂົ້າໄປສຳຫຼວດຢູ່ເຂດບໍລິເວນໜ້າຖ້ຳໃດ ບໍ່ໄດ້ເຂົ້າໄປໃນເນາະ ເຂົ້າໄປສອດສ່ອງເບິ່ງບໍລິເວນໜ້າຖ້ຳ ບໍລິເວນອ້ອມຮອບ ເຂດໃກ້ຄຽງ ເພື່ອປະເມີນເບິ່ງວ່າພາລະກິດຈະດຳເນີນຕໍ່ໄປໄດ້ຫຼືບໍ່ເນາະ. ພາຍຫຼັງທີ່ເພິ່ນໄດ້ມາສຳຫຼວດ ມາເຮັດກິດຈະກຳຕ່າງໆເນາະ ປາກົດວ່າເພິ່ນບອກວ່າເລື່ອງການຈະກັບມາກູ້ໄພຢູ່ໃນຖ້ຳຮອບທີສອງນັ້ນ ເບິ່ງແລ້ວມັນຄືເປັນໄປລັກສະນະແບບນີ້. ໃຫ້ທຸກຄົນໄປຟັງຈາກປາກອາຈານຕິງລີສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ສະບາຍດີເນາະອາຈານ. ສະບາຍດີເຈົ້າ. ພໍດີມື້ນີ້ກະມີຄຳຖາມເນາະອາຈານເນາະ ມີຄຳຖາມ ເຊື່ອວ່າຫຼາຍຄົນກະຢາກຮູ້ຄຳຕອບຄືກັນ. ຫຼັກໆເລີຍກະຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ, ສອງ ປາຍທາງຂອງເຮົາກະຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງ ມາລ່ອງແຈ້ງນີ້. ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ ແຕ່ຫຼາຍຄົນກະອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ FC ແນ່ ພາບຫຼຸດແນ່. ນັ້ນແຫຼະເນາະ ຕ້ອງໄດ້ຢູ່ໜ້າດ້ານ. ນັ້ນແຫຼະ ປິດໜ້າປິດຕາແລ້ວ ຢາກຮູ້ເຫດຜົນເນາະ ຫຼາຍຄົນກໍຢາກຮູ້ ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນຈັ່ງໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດ ກະເລີຍເລືອກທີ່ຈະມາແບບງຽບໆ. ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະແລ້ວຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກໍຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກໍຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍໄດ້ປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະຄັບ ແລ້ວກະໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະຄັບ ທີມລຸ້ນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ແມ່ນລະ. ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີນະ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ກະເຫດຜົນທີ່ມາງຽບ ກະບໍ່ແມ່ນວ່າຕາມທີ່ຫຼາຍໆເພຈ ຫຼາຍໆຂ່າວໄປໂຈມຕີພາກລັດທາງການ ຫຼືແຜນພາລະກິດລັບອີ່ຫຍັງ ບໍ່ແມ່ນນະຄັບ. ແຄ່ເຮົາບໍ່ຢາກໃຫ້ເປັນຂ່າວ ເພາະວ່າທຸກຄົນເນີ້ຍມີຄວາມຄາດຫວັງ. ແມ່ນ ໆ ທຸກຄົນມີຄວາມຄາດຫວັງ ຄາດຫວັງວ່າພວກເຮົາຈະຕ້ອງເຮັດພາລະກິດໃຫ້ຈົບ ແຕ່ເຮົາແຄ່ມອງເລື່ອງຂອງຂີດຈຳກັດບາງຢ່າງ ຄວາມເປັນຫົວໜ້າທີມເນີ້ຍກໍແບກຮັບຄວາມຫວັງ ແບກຮັບຄວາມກົດດັນ ແບກຮັບອີ່ຫຍັງຫຼາຍຕໍ່ຫຼາຍຢ່າງ. ເຮົາກໍເລີຍວ່າຢາກເຮັດອີ່ຫຍັງທີ່ມັນແບບໃຫ້ມັນສຳເລັດຜົນ ແລ້ວກໍເຮັດແບບງຽບໆນະ ຖ້າໄດ້ເຮັດນະ ໝາຍເຖິງຖ້າໄດ້ເຮັດ ມັນກໍໜ້າຈະເປັນພາບລັກທີ່ດີກວ່ານະຄັບ. ໂດຍທັງນີ້ທັງນັ້ນເນີ້ຍ ເຮົາກໍຍຶດຫຼັກຄວາມປອດໄພເປັນຫຼັກນະ ປະມານນີ້. ສ່ວນຫຼາຍກະເປັນຫ່ວງເລື່ອງສື່ໂຊຊຽວເນາະ ບາງເທື່ອເພິ່ນເອົາໄປຕີແຜ່ວົງກວ້າງ ໃນວົງກວ້າງນັ້ນມັນອາດຈະມີ 70-80% ໃນທາງທີ່ບໍ່ດີກະມີຫັ້ນນະ ເຮົາເປັນຫ່ວງເລື່ອງນັ້ນ ກະເລີຍຢາກໃຫ້ທຸກຄົນໄດ້ຍິນຈາກປາກອາຈານ ຫຼືວ່າເສບຂ່າວທີ່ແທ້ຈິງ ທີ່ມາທີ່ແທ້ຈິງເນາະ ເພາະບາງສິ່ງບາງຢ່າງກະບໍ່ໄດ້ເປັນໄປຕາມໃນສິ່ງທີ່ເຫັນນັ້ນກະມີເນາະ ເພາະວ່າທຸກມື້ນີ້ມັນ AI ມັນໄປໄກລະ ຢາກໃຫ້ທຸກຄົນ ໃຊ້ AI ເຈັນໄປ ແມ່ນລະ ແລ້ວກະໃສ່ຄວາມຄິດເຈົ້າຂອງໄປປະກອບ ແມ່ນ ແລ້ວກະວິເຄາະຂ່າວໄປທົ່ວ. ຢາກໃຫ້ທຸກຄົນເສບຂ່າວຢ່າງມີສະຕິເນາະ ແຕ່ວ່າທັງນີ້ທັງນັ້ນກະ ອິນເຕີກະໄດ້ຫາກັນມາຮູ້ອາຈານມາຕອນ 7 ໂມງຕອນແລງເນາະ ກະເລີຍຕ້ອນຮັບອາຈານ ແລ້ວກະໄດ້ນັດກັນມາ ມານີ້ກະຄືມາມັດແຂນ ມີມາມັດແຂນແດ່ ມາຕົງກັບບຸນບັ້ງໄຟແດ່ເນາະ ກະເລີຍຕາມອາຈານມານຳ ແລະ ຕາມພາອາຈານມາ ກະມາຖາມວ່າມາປະເມີນໜ້າງານບໍ່ ກະມີຢູ່ສ່ວນໜຶ່ງເນາະ ແຕ່ກະຍັງບໍ່ໄດ້ລົງມືປະຕິບັດຕາມບາງຂ່າວທີ່ເຂົາລົງສື່ໄປເນາະ ກະຊິປະມານນັ້ນເນາະ ຕາມທີ່ອາຈານເວົ້າມາເລີຍເນາະ. ເຫັນບໍ່ FC ແຟນຄລັບ ຄວາມຈິງແລ້ວຂ້ອຍກໍບໍ່ຢາກຕັດເອົາຄລິບມາໝົດດອກ ຢາກເອົາມາສ່ວນໃດສ່ວນໜຶ່ງ ແຕ່ວ່າເລື່ອງນີ້ມັນເປັນເລື່ອງທີ່ສຳຄັນຫຼາຍ ມັນເປັນຄວາມຕັ້ງໃຈຂອງອາຈານຕິງລີກັບອິນເຕີ ເຂົາເຈົ້າຢາກສື່ຄວາມໝາຍໃຫ້ທຸກຄົນໄດ້ເຂົ້າໃຈຢ່າງແຈ່ມແຈ້ງ. ບາງຄັ້ງທີ່ຂ້ອຍເອົາມາເລົ່າຂ່າວນີ້ ຄັນບໍ່ເອົາພາບມາ ຄັນບໍ່ເອົາສຽງມານີ້ ເອົາມາເລົ່າເອງນີ້ ມັນອາດຈະຜິດຈະຖືກໄປ ກໍເລີຍເອົາມາປະມານ 5 ນາທີ. ຄວາມຈິງຄລິບນີ້ມັນຍາວເປັນ 7 ນາທີພຸ້ນໃດ໋. ໃຜຢາກເບິ່ງເພີ່ມເຕີມໃນຕອນທ້າຍ ກໍໃຫ້ເຂົ້າໄປເບິ່ງທີ່ເພຈຂອງອາຈານຕິງລີ ຈະເຂົ້າໃຈຢ່າງແຈ່ມແຈ້ງ. ທ່ານຜູ້ຊົມ, ຫຼັງຈາກທີ່ທຸກຄົນໄດ້ຟັງຄລິບນີ້ແລ້ວ ພວກເຈົ້າເຂົ້າໃຈແນວໃດ? ຮູ້ສຶກແນວໃດ? ເຂົ້າໃຈທາງອາຈານຕິງລີບໍ່ເນາະ? ສິ່ງທີ່ພວກເຮົາຄິດກ່ອນລ່ວງໜ້ານັ້ນຖືກຕ້ອງບໍ່ ວ່າເພິ່ນມາປະເມີນ ປະເມີນແລ້ວຈະເປັນແນວໃດ? ຈະລຸຍຕໍ່ຫຼືບໍ່ລຸຍຕໍ່? ພວກເຈົ້າກໍໄດ້ຍິນຈາກປາກອາຈານຕິງລີໃນຄລິບນີ້ແລ້ວ. ແຕ່ບໍ່ໝາຍຄວາມວ່າອະນາຄົດເພິ່ນຈະບໍ່ສານຕໍ່ ເພິ່ນຈະບໍ່ສືບຕໍ່. ເພິ່ນກໍບອກວ່າເພິ່ນໄດ້ໄປລົມກັບສອງຄອບຄົວນັ້ນຮຽບຮ້ອຍ ໃຫ້ເຂົ້າອົກເຂົ້າໃຈແລ້ວ. ທີມງານກູ້ໄພໄທລາວບໍ່ໄດ້ປະຖິ້ມ ບໍ່ໄດ້ລະ ບໍ່ໄດ້ປະ, ແຕ່ຊ່ວງນີ້ເປັນຊ່ວງມໍລະສຸມ ມັນບໍ່ເໝາະສົມແກ່ການທີ່ຈະມາເຂົ້າຖອກເຂົ້າຖ້ຳ. ລໍຖ້າຈັງຫວະເວລາ ລໍຖ້າໂອກາດ ເພິ່ນຈະມາສານຕໍ່, ແຕ່ວ່າເມື່ອໃດຍັງບໍ່ທັນຮູ້ເທື່ອນັ້ນເອງ ທ່ານຜູ້ຊົມ. ເອົ້າ ທຸກຄົນໄດ້ຟັງແລ້ວ ຂໍໃຫ້ທຸກຄົນ ຂໍຄົນລະໜຶ່ງໄລ້ ໜຶ່ງແຊໄປ ໃຫ້ຄົນທີ່ຍັງບໍ່ເຂົ້າໃຈໃຫ້ໄດ້ເຂົ້າໃຈ, ໃຫ້ຄົນທີ່ເອົາ AI ເປັນຜູ້ກະທຳຂ່າວ ອາດຈະມີຂໍ້ມູນບາງຢ່າງໄດ້ບິດເບືອນ ຄືອາຈານຕິງລີເວົ້າ. ເພາະສະນັ້ນ ຟັງຂ່າວຕ້ອງຟັງຈາກປາກອາຈານຕິງລີແບບນີ້ແຫຼະ ແລ້ວຈະຖືກຕ້ອງທີ່ສຸດ. ໃຜມີຄຳຄິດຄຳເຫັນແນວໃດ ໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.